ນເດີ. ລົດຕັນທາງເລີຍ ບໍ່ 10 ເຊັນ ລົດໜັກຂຶ້ນບໍ່ໄດ້. ລົດເປົ່າລະລົງມາໄດ້ຢູ່ເນາະ ຫຼີກລົງທາງຂ້າງມັນ ແຕ່ກໍສຽວຢູ່ໜ້ອຍໜຶ່ງ. ຕິດຍາວສາງເລີຍແຫຼະ ແບບນີ້ຕາມເບິ່ງນີ້. ຝົນຕົກແລ້ວມັນມີ ໂອ້ ອຸບັດຕິເຫດເນາະ. ລົດງົວບົນຂຶ້ນທາງຂ້າງ ຂຶ້ນບໍ່ໄດ້. ບໍ່ໄດ້ຖ່າຍໃຫ້ເບິ່ງເນາະ. ລົດງົວມັນຕົກ ມັນຢາກບືນຂຶ້ນທາງຂ້າງທາງຊ້າຍຫັ້ນ ມັນຂຶ້ນບໍ່ໄດ້. ລົດຮຸນໄດຄັນໜຶ່ງກະຢູ່ຮຽງຂ້າງດຽວກັບລົດບໍລິສັດຄູນຄຳນັ້ນ ຄົນແຕກຄັນ ຍາວເນາະ ແຕ່ບໍ່ 10 ເປີເຊັນ ໜ້າຈະຮອດສາງແລ້ວນະ ອັນນີ້ ຕິດຍາວເລີຍ. ມື້ເຊົ້ານີ້ກະຕິດເກືອບ 2 ຊົ່ວໂມງເນາະ ຢູ່ 10 ເປີເຊັນນັ້ນ ມາລົງມາກະຕິດອີກ. ລົດເປົ່າລົງມາໄດ້ ເພາະວ່າຫຼີກລົງທາງຂ້າງກະໄດ້ເນາະ ລົດໜັກເລີຍບືນບໍ່ໄດ້ທາງຂ້າງ. ຕິດຍາວເນາະ ຍາວເລີຍ ຍາວເລີຍ. ຕິດຢູ່ພູ 10 ເປີເຊັນນັ້ນແຫຼະ ລົດຮຸນໄດຕາຍຕັນທາງອີກຄັນໜຶ່ງ. ຕັນທາງເລີຍ. ເອີ ລົງລົດເປົ່າແລ້ວ ເຂົາຫຼີກລົງທາງເຈົ້າຂອງທາງຂ້າງນັ້ນ. ສະແດງວ່າມື້ນີ້ລົດໜັກນີ້ຊິລອດຢູ່ເນາະ. ຍັງເບິ່ງເຂົາແປງໄດ້ກໍໄດ້ຄື ລົດຂ້າງທາງນີ້ແຫຼະ ລົດງົວ ເພິ່ນວ່າຊິບືນຂຶ້ນ ກໍແອບແຍບຫັ້ນອີກ. ສາມຄັນຢູ່ຄົນດຽວເລີຍ. ລົງແລ້ວ ເຂົາລົງຂ້າງທາງນັ້ນ ລົງໄດ້ຢູ່ ລົດເປົ່າເລີຍລົງໄດ້ ລົດໜັກລະຂຶ້ນບໍ່ໄດ້ແລ້ວ. ເອີ ເບິ່ງຄັນເຂົາໄປ ເອີ ຄັນຮຸນໄດຂຶ້ນວິດລະວິດຮຸນໄດແລ້ວ ມັນ ຈັກມັນເປັນຫຍັງ ຂຶ້ນໄປກະໂຕພຽງດຽວກັບລົດອັນໂຕຕາຍແຕ່ກ່ອນແຫຼະ ຢູ່ຫັ້ນເລີຍ. ເອີ ບາງທີເຂົາແປງໄດ້ກໍໄດ້ໄປ. ກິນເຂົ້າລີງແລ້ວ ອ້າຍນ້ອງເຮົານີ້ ຍາກໆຢູ່ ເບິ່ງເຂົາຊິແປງແລ້ວ. ຍາວໆ ຕິດຍາວຮອດ ເຮຍ ນ້ຳມັນບໍ່ລົງແລ້ວ ບໍ່ນະ ເບິດກ໋ອກ.